ນີ້ຄືລາຍການຣີອາລິຕີ ຕາມຫານ້ອງໆທີ່ມີຄວາມສາມາດທາງດ້ານການຮ້ອງ, ການເຕັ້ນ, ແຣັບ ແລະ ການສະແດງ ເພື່ອເຂົ້າຮ່ວມເດບິວເປັນສິລະປິນ ແລະ ມີໂອກາດສ້າງສັນຜົນງານສູ່ວົງການບັນເທີງ. ໂດຍຮູບແບບການອອດິຊັນຈະມີຢູ່ສອງຊ່ອງທາງ. ໜຶ່ງ School Roadshow Audition ຄືການອອກຕາມຫານ້ອງໆເພື່ອເຂົ້າຮ່ວມແຂ່ງຂັນ 14 ໂຮງຮຽນທົ່ວປະເທດ. ສອງ Online Audition ຄືການສົ່ງຄລິບວິດີໂອຄວາມສາມາດພິເສດຂອງນ້ອງໆ ເພື່ອໃຫ້ທາງຄະນະກຳມະການຄັດເລືອກ. ຈະມີພຽງແຕ່ 16 ຄົນສຸດທ້າຍເທົ່ານັ້ນ ທີ່ຈະມີໂອກາດເຂົ້າຮ່ວມເທຣນນິງກັບໂຄຊທີ່ມີຄຸນນະພາບ ບໍ່ວ່າຈະເປັນ ໂຈໂຈ້ ມິຣາເຄິລ, ໂອລາ ແບລັກອາຍ, ຕອດ ລີນາ, ລູກນ້ຳ ທິດາລັດ ແລະ ກາກ້າ ຝັ່ງລາວ ເພື່ອຕຽມຄວາມພ້ອມເປັນສິລະປິນ ແລະ ຊິງເງິນລາງວັນຫຼາຍກວ່າ 100 ລ້ານກີບ. ຈະເກັບມັນຝັງລົງໃນພື້ນດິນໃຫ້ມັນຈົບສິ້ນລົງໄປໃນວັນໜຶ່ງ. ເຫັນເຈົ້າທັກກັບມາ ໂຕຂ້ອຍເອງກໍແອບອາຍ ແຕ່ສຸດທ້າຍນາງສີດາບໍ່ເລືອກອະສູນ ໃຫ້ຢູ່ຄຽງຂ້າງກາຍ ອຸດສ່າຄິດ ວ່າເຮົາຊິໄດ້ຢູ່ບ່ອນໃດກັນ. I just wanna see, I just wanna see how beautiful you are. Look what you made me do. Look what you made me do. Look what you just made me do. Look what you just made me do. Look what you Never enough, never enough for me, for me, for me. ກັບມາພົບກັນອີກແລ້ວກັບ ໂອອິຊິ ທີນໄອດອລ EP 2 ແລະ ມື້ນີ້ໂຮງຮຽນທີ່ຈະພາທຸກຄົນໄປຕະລຸຍຊອກຫາໄອດອລຄົນໃໝ່ ນັ້ນກໍຄືໂຮງຮຽນປາດຖະໜາ. ນ້ອງໆຈະເປັນແນວໃດແດ່ນັ້ນ ໄປເບິ່ງກັນເລີຍ. ແລະ ຕໍ່ໄປເພິ່ນຈະມາໃນການຮ້ອງເພງບວກແຣັບເປີເນາະ ເຊິ່ງເພິ່ນຈະມາໃນບົດເພງ When I Was Your Man ກັບ ຕິ ວິລະສັກ. ສະບາຍດີ ນ້ອງມີຊື່ວ່າ ວິລະສັກ ຕີ ມາຈາກຫ້ອງ ມ.6 ຂອງຮຽນປາດຖະໜາ. ມື້ນີ້ຕີນຳຄວາມສາມາດພິເສດຫຍັງມາໂຊໃນລາຍການ? ມາແຣັບ ແລະກະຮ້ອງເພງ When I Was Your Man ຂອງ Bruno Mars. ຈຸດປະສົງທີ່ນ້ອງມາສະໝັກລາຍການນີ້ ເພາະວ່າຢາກຫາປະສົບການ ແລະ ຕາມຫາຄວາມຝັນຂອງຕົວເອງ ພ້ອມທັງເປັນການພັດທະນາຕົວເອງໄປໃນດ້ານທີ່ດີຂຶ້ນ ເພາະວ່າສ່ວນຕົວແລ້ວນ້ອງເປັນຄົນທີ່ຄ່ອນຂ້າງຂີ້ອາຍ ຂຶ້ນເວທີແລ້ວມັກຈະສັ່ນ ແລ້ວເຊື່ອວ່າເວທີນີ້ຈະເຮັດໃຫ້ນ້ອງພັດທະນາໄປໃນດ້ານທີ່ດີຂຶ້ນ. ຜູ້ເຈົ້າເປັນຮູບພາບທີ່ຂ້ອຍນັ້ນບໍ່ອາດຈະລົບອອກ ມັນເຮັດໃຫ້ຄິດເຖິງຊ່ວງເວລາທີ່ເຮົາທັງສອງນັ້ນຄືສົບກອດ ໃນກິ່ນອາຍຂອງຄວາມເປັນເຈົ້າ ນ້ຳຕາຂ້ອຍໄຫຼໄປຈົນໝົດກອກ ເໝືອນກັບຕອນທີ່ເຈົ້າມາກອດ ກິ່ນອາຍຄວາມຮັກມັນບໍ່ໝົດດອກ ຂ້ອຍຄິດແຕ່ຄຳຫວານໆ ຖ້າຫາກເຮົາກັບມາຈູງແຂນ ໃນຊ່ວງເວລາທີ່ຫວງແຫນ ຂ້ອຍຮັກແຕ່ເຈົ້າແບບຈົງໃຈ ອ້າຍຮັກຄວາມອົບອຸ່ນລະມຸນດ້ວຍກາຍຄວາມຫຼົງໄຫຼ ຫວງແຫນກໍເກັບອາການ ບໍ່ຢາກໃຫ້ເຈົ້າມາສົງໄສ ເພາະຄວາມເປັນຈິງເຮົາຄົນລືມກັນໄປແລ້ວ ໄດ້ເປັນຂ້ອຍທີ່ຍັງວົນກັບອະດີດທີ່ມັນບູດ ໃຫ້ໄດ້ຮູ້ທຸກເວລາທີ່ເຈົ້າຢູ່ມັນພິເສດ ແຕ່ວ່າເລື່ອງໜ້າຈາກນີ້ບໍ່ມີງານອະພິເສກ ຄວາມຫວັງທີ່ໃຫ້ຂ້ອຍໄດ້ເພຈົນມັນແຕກ ຈາກທີ່ມີກັນຄວາມສຳພັນມັນກໍແຫຼກ ແປກທີ່ວ່າເຈົ້າຍັງຄົງເປັນຄົນພິເສດ. They ask you to bow your flower and hold your hand. Should I give you all my hours when I had the chance? Take you to every party, 'cause all you want and I do was down. No, now my baby, but she dance with another man. ໂຢ ຄວາມຝັນທີ່ຢາກເປັນອາຕິດ ຊີວິດໃນລັກສະນະມັນກໍອາດຕ້ອງການໃຫ້ໂຕເຮົານັ້ນໄດ້ໄປຈົນຮອດດາວ ບໍ່ໄດ້ຕ້ອງການຜູ້ສາວ ບໍ່ແຊມີຫຼັກຖານ ຢູ່ໃນຫ້ອງຮຽນກໍມີແຕ່ຫຼັກການ ໃຫ້ເດັກນ້ອຍໄດ້ປະຕິບັດຕາມທຸກໆຂໍ້ໃນຫຼັກການ ຈົ່ງຜົມຍາວລະວັງຖືກຈັດການ ແຕ່ເບົາໜ້າບໍ່ເຂົ້າກັບຊົງ ຢ່າໃຫ້ໄປປັບແນ່ຈານ. I don't wanna take the dough, regulations gonna change me more. ອາ ບໍ່ມີແກ້ງ ແກ້ງໄດ້ເປັນຄົນຕາຍທີ່ລໍ ວັນນັ້ນຈະເປັນແຣັບເປີເດີ ຂ້ອຍຈະໄມ່ມາຊິງຊອງ ຕອນ ມ.1 ກໍເຄີຍມີໝູ່ຫຼາຍ ແຕ່ເວລາມັນສັ່ງມັນສົມ ມັນເຮັດໃຫ້ຮູບໃຫ້ໝູ່ຕາຍ ເຂົ້າໃຈດີ ອະດີດມັນສຳຄັນ ປັດຈຸບັນຈະເຮັດໃຫ້ດີ ແລະ ຈະບໍ່ລືມກັນ. ໂວ້ ໂວ້ ນ້ອງຕີ ອີກໜຶ່ງຄວາມສາມາດໃນຕອນນີ້ ໄອເຊີ ວ່າໄດ້ ໄອເຊີ. ດີ ເວົ້າໄດ້ຄຳດຽວກໍດີ ໂດຍ ສຸດຍອດ ແມ່ນ ນ້ອງຍັງໄປໄດ້ໄກ ໄອເຊື່ອວ່ານ້ອງໄປໄດ້ໄກສຳລັບການແຣັບເນາະ. ການແຣັບມັນຄືການ ຄ້າຍໆຄືການບອກເລົ່າຢ່າງໜຶ່ງ ແຕ່ນ້ອງແບບສື່ສານອອກມາໄດ້ດີ. ໂດຍ ຊົມເຊີຍ. ຂອບໃຈ. ເຂົ້າໃຈແລ້ວຄະນະກຳມະການ ແລະ ເຂົ້າໃຈກັບນ້ອງຕີ ວິລະສັກ. ถึงทำให้ตัวเองขนาดนี้ หยุดเสียใจได้แล้ว ยอมรับความจริงเสียที คนคนนี้ เขาได้จากเจ้าไปแล้ว ต่อให้เหตุผลจะดีเท่าใด มันบ่อาจดึงเขาไว้ได้อีกแล้ว จงยอมรับ และทำใจ กับการจากไป. ແລະ ຕໍ່ໄປມາທີ່ນ້ອງສາວກັນແດ່ເນາະ ກໍເພິ່ນຈະມາຮ້ອງເພງ ແລະ ເຕັ້ນໃນເພງ Fly Me to the Moon ເນາະ ໜູໜູ ບຸດນາພາ. ສະບາຍດີ ສະບາຍດີ. ນ້ອງເອງມີຊື່ວ່າ ບຸນນະພາ ແກ້ວພະຈັນ ຫຼືວ່າຊື່ໜູໜູນັ້ນເອງ. ອາຍຸ 17 ປີ ມາຈາກໂຮງຮຽນປາດຖະໜາ. ມື້ນີ້ແມ່ນມາໂຊຮ້ອງເພງ. ເພງທີ່ເລືອກມາແມ່ນເພງ Fly Me to the Moon ຍ້ອນວ່າເປັນຄົນທີ່ວ່າມັກເພງສະໄຕແບບນີ້ ຟີລແບບຄ້າຍໆ ອອກສະໄຕຝຣັ່ງໆ ໜ້ອຍໜຶ່ງ ໂຟກຊອງຝຣັ່ງ. ຄວາມຝັນທີ່ຢາກເປັນກໍຄືຢາກເປັນນັກຮ້ອງຫັ້ນແຫຼະ ແຕ່ວ່າຢາກເປັນນັກຮ້ອງຢູ່ຮ້ານອາຫານ ຢາກເປັນແບບວ່າເຊຟໂຟກຊອງອີ່ຫຍັງປະມານນີ້ ເພາະວ່າສ່ວນຕົວແມ່ນມັກ X Zero ແມ່ນ ແລ້ວກະເວລາທີ່ວ່າເຂົາເຈົ້າຂຶ້ນໄປແລ້ວເຫັນຄົນທີ່ວ່າຟັງ ເຂົາເຈົ້າເອັນຈອຍກັບຄົນຮ້ອງ ກໍຮູ້ສຶກມັກ. Fly me to the moon and let me see the twinkling stars. You alone I long for, all I worship and adore. In other words, hold my hand. In other words, darling, kiss me. Fill my heart with song and let me sing forevermore. You are all I long for, all I worship and adore. In other words, please be true. In other words, I love you. And in other words, I love you. ຂໍສຽງຕົບມືດັງໆໃຫ້ກັບນ້ອງໜູໜູ. ຂອບໃຈ. ເປັນຈັ່ງໃດຄະນະກຳມະການ ເປັນຈັ່ງໃດ? ຂໍອະນຸຍາດຄອມເມັນເດີ. ກ່ອນອື່ນເລີຍກະ ນ້ອງກະມີຄວາມໝັ້ນໃຈຫຼາຍເນາະ, ຮ້ອງເພງກະມ່ວນເລີຍ ແລະ ເຫັນຢູ່ໃບສະໝັກນີ້ ເຫັນວ່ານ້ອງສາມາດເປັນພິທີກອນໄດ້ອີກວ່າ. ວ້າວ. ໂດຍ. ໂອ້ ຊິໄດ້ຕົກວຽກແລ້ວ. ຢາກໃຫ້ນ້ອງໂຊເບິ່ງໄດ້ບໍ່ ແບບໂຊຄວາມສາມາດເລື່ອງນີ້ໄດ້ບໍ່? ໄດ້. ຖ້າພ້ອມແລ້ວ ໂຊເລີຍເດີ. ສະບາຍດີ ສະບາຍດີບັນດາແຂກຜູ້ມີກຽດທຸກທ່ານ, ຍິນດີຕ້ອນຮັບທຸກຄົນເຂົ້າສູ່ລາຍການ ໂອອິຊິ ທີນໄອດອລ ນັ້ນເອງເນາະ. ສຳລັບມື້ນີ້ເນາະ ພວກເຮົາກໍມີຫຼາຍກິດຈະກຳມາໃຫ້ທຸກຄົນໄດ້ຫຼິ້ນຮ່ວມກັນເນາະ, ແລ້ວກໍພວກເຮົາມີຂອງແຈກຂອງແຖມຫຼາຍເລີຍ, ບໍ່ວ່າຈະເປັນໂອອິຊິເນາະ ໜຶ່ງແພັກເນາະ, ແລ້ວກໍຂອງຂວັນຫຼາຍໆຢ່າງເນາະ ຈາກທາງໄອຊູໂມເນາະ, ບໍ່ວ່າຈະເປັນເງິນລ້ານໜຶ່ງເນາະ, ແລ້ວຈະເປັນລາງວັນໃຫຍ່ເນາະ 30 ລ້ານນັ້ນເອງເນາະ. ສຳລັບໃຜທີ່ວ່າສົນໃຈເນາະ ຢາກມາຮ່ວມກິດຈະກຳ ແລ້ວກໍເອົາຂອງລາງວັນນຳພວກເຮົາ ກໍເຊີນເລີຍເດີ. ເມືອກ່ອນເດີ ເມືອກ່ອນເດີ. ມື້ກີ້ແຮ່ງວ່າຫາກະຕົກຄັນໄດ. ໂອ້ຍເນາະ ເປັນຈັ່ງໃດ? ສຸດຍອດ ສຸດຍອດ ເກັ່ງ ເກັ່ງ ເກັ່ງ. ມີໃຜຢາກຄອມເມັນບໍ່ອາຈານ? ໂດຍ ຂໍຍ້ອງຍໍນູນູເນາະ ເກັ່ງຫຼາຍ. ບໍ່ຄິດວ່ານູນູຊິຮ້ອງເພງມ່ວນປານນີ້ເນາະ. ອາຈານຂໍໃຫ້ຫຼານໄປຮອດຈຸດໆນັ້ນເດີ ຊົມເຊີຍ. ສຸດຍອດ ເຂົ້າໃຈຫຼາຍຄະນະກຳມະການ ແລະ ເຂົ້າໃຈນ້ອງນູນູນະ. ສະມະຍາດວຽກອະໄດ ເຈົ້າ ຂອບໃຈຫຼາຍໆ ນ້ອງນູນູນະ. ໂອ້ ຂົນໜາວລຸກເລີຍເມື່ອກີ້ນີ້. ມາແລ້ວ ມາຕໍ່ກັນທີ່ນ້ອງຕໍ່ມາ ເພິ່ນບອກວ່າເພິ່ນຈະມາຮ້ອງເພງເນາະ ປະກອບກັບເຕັ້ນ ຄິດຮອດບ້ານເຮົາເນາະ ອາບອຍ ທອງສາຫຼວງ. ມື້ນີ້ຈະມາຮ້ອງເພງແນວລູກທຸ່ງ ເພງຄິດຮອດບ້ານເຮົາ ຍ້ອນວ່າມັນມີຄວາມສຳຄັນກັບນ້ອງຫຼາຍ ເພາະວ່າເພງລູກທຸ່ງນ້ອງມັກຟັງ ມັກຮ້ອງແຕ່ຍັງນ້ອຍ ໂດຍ ຟັງເອື້ອຍ ຟັງພໍ່ຟັງແມ່ຮ້ອງ ແລ້ວຮູ້ສຶກແບບມັນ ໂດຍ ມັນທັດໃຈ. ສະບາຍດີຄະນະກຳມະການ ແລະ ແຂກທີ່ມີກຽດທຸກໆທ່ານ. ນ້ອງເອງມີຊື່ວ່າ ທ້າວ ທອງສາຫຼວງ ສຸວັນນະວົງ ຊື່ຫຼິ້ນຊື່ບອຍ ອາຍຸ 14 ປີ ຮຽນຢູ່ຫ້ອງ ມ.3 ຮຽນຢູ່ໂຮງຮຽນປາດຖະໜາ. ມື້ນີ້ນ້ອງຈະມາໂຊຄວາມສາມາດການຮ້ອງເພງລູກທຸ່ງທີ່ມີຊື່ວ່າ ຄິດຮອດບ້ານເຮົາ ເຊິ່ງຈະເປັນແນວໃດນັ້ນ ຂໍເຊີນບັນດາທ່ານສາມາດຕິດຕາມຮັບຊົມ ແລະ ຮັບຟັງໄດ້. ຂໍຮຽນເຊີນ. ຕົກລິນຫອມກິນເຂົ້ານາ ຫຼຽວເບິ່ງທ້ອງຟ້າ ເມກຂາມືດມົວແສນເສົ້າ ຄິດຮອດຫຼາຍແທ້ ພໍ່ແມ່ເພິ່ນຄົງແກ່ເຖົ້າ ຢາກເມືອຢາມບ້ານຂອງເຮົາ ເຂົ້າໃນນາກໍຄົງສຸກເຮືອ ຊິເມືອຢາມບ້ານຂອງເຮົາ ເກັບກ່ຽວເຂົ້າຊ່ອຍພໍ່ ແລະ ແມ່. ຂໍສຽງຕົບມືດັງໃຫ້ກັບອາບອຍ. ນະ ທາງອາຈານເຮົາວ່າແນວໃດເນາະ? ໂດຍ ເກັ່ງຫຼາຍເດີອາບອຍ. ສຳລັບການຮ້ອງແລ້ວ ອາຈານຢາກໃຫ້ຫຼານໂຊເຕັ້ນໄດ້ບໍ່? ຫຼານສາມາດເຕັ້ນໄດ້ບໍ່? ກ່ອນເຮົາຈະເປັນເດັກໄອດອລ. ຟ້ອນນີ້ເຄີຍເຫັນແລ້ວ ຢາກເຫັນທອງສາເຕັ້ນ. ໜ້ອຍໜຶ່ງເນາະ ທ່ອນໜຶ່ງເນາະ. ໂດຍ ຂໍເພງຈາກດີເຈແດ່ໄດ້ບໍ່ເຈົ້າ? ເພງເຕັ້ນ. ຂໍເພງໃຫ້ກັບນ້ອງອາບອຍໄດ້ໂຊກັນແດ່ຈັກບາດເນາະ. ໂອ້ ໄດ້ແນວໜຶ່ງ. ເມື່ອກີ້ອາບອຍວ່າ ໄດ້ໜ້ອຍໜຶ່ງ ປັອບປິນໄປເລີຍຊິຈານະ. ອ້າຍຊູໂມ່ເດ ມີຫຍັງບໍ່? ບອກ ເວົ້າໄດ້ສອງຄຳ. ເວົ້າໄດ້ສອງຄຳ. ຄົບເຄື່ອງ. ຄົບເຄື່ອງແລ້ວໃນຕອນນີ້. ຂອບໃຈຫຼາຍກັບອາບອຍ. Follow the dream ຂ້ອຍຈະທຳຕາມຄວາມຝັນ Let's be the one ເພື່ອໄປຢືນຢູ່ຈຸດນັ້ນ Let's take a chance ຈະບໍ່ເຮັດໃຫ້ຜິດຫວັງ This is my time to be the one. ແລະ ລາຍຊື່ທີ່ກຳລັງຈະປະກາດຕໍ່ໄປນີ້ ເປັນສອງລາຍຊື່ທີ່ຈະເຂົ້າຜ່ານໄປໃນຮອບຕໍ່ໄປ. ຜູ້ທີ່ຈະໄດ້ຜ່ານເຂົ້າຮອບຕໍ່ໄປເປັນຕົວແທນຈາກໂຮງຮຽນປາດຖະໜາຄົນທີໜຶ່ງໄດ້ແກ່ ນ້ອງນູນູ ບຸນນະພາ. ແລະຕອນນີ້ຍັງເຫຼືອອີກໜຶ່ງນ້ອງ ກັບນ້ອງອາບອຍ ທອງສະຫຼວງ. ແລະເຮົາຍັງມີເຊີໄພຣສ໌ເນາະ ຕອນນີ້ສຳລັບໃນໂຮງຮຽນປາດຖະໜາຂອງພວກເຮົາ ມີຜູ້ຜ່ານການຄັດເລືອກທັງໝົດເຖິງສາມຄົນນຳກັນ. ແລະອີກໜຶ່ງຄົນທີ່ຈະເປັນຕົວແທນຈາກໂຮງຮຽນປາດຖະໜານັ້ນກໍຄື ນ້ອງອາຫຼົງ ພອນສະຫວ່າງ ແລະຂໍສະແດງຄວາມຍິນດີກັບສາມນ້ອງໃນຕອນນີ້. ຂໍສະແດງຄວາມຍິນດີກັບນ້ອງໆທີ່ຜ່ານເຂົ້າຮອບຕໍ່ໄປຈາກໂຮງຮຽນປາດຖະໜາ ແລະໂຮງຮຽນຕໍ່ໄປທີ່ພວກເຮົາຈະໄປເຟ້ນຫາໄອດອລ ນັ້ນກໍຄືໂຮງຮຽນກ້າວໜ້າ. ນ້ອງໆຈະມີຫຍັງພິເສດໆມາໂຊໃຫ້ເຮົາເບິ່ງ, ໄປເບິ່ງນຳກັນເລີຍ. ແລະໃນມື້ນີ້ຈາກທາງໂຮງຮຽນກ້າວໜ້າ ເຮົາຈະໄດ້ມາຮູ້ກັນແລ້ວວ່າແມ່ນໃຜຈະເປັນຜູ້ທີ່ຈະຜ່ານເຂົ້າຮອບຕໍ່ໄປ. ພາລະກິດຂອງພວກເຮົາໃນມື້ນີ້ນັ້ນກໍຄືການທີ່ຈະມາເຟ້ນຫານ້ອງໆຜູ້ເຂົ້າແຂ່ງຂັນ ເພື່ອທີ່ຈະໄດ້ເຂົ້າໄປເປັນໂອອິຊິ ທີນໄອດອລຄົນທຳອິດຂອງປະເທດລາວ ແລະຈະໄດ້ຮັບເງິນລາງວັນຫຼາຍກວ່າ 100 ລ້ານກີບ. ສະບາຍດີ. ສະບາຍດີ. ໂດຍ ແນະນຳໂຕໃຫ້ທຸກຄົນຟັງແດ່. ສະບາຍດີ, ນ້ອງຊື່ວ່າ ທ້າວເດດ ອຽນວິສັກ. ໂດຍ ຢູ່ ຕອນນີ້ຮຽນຢູ່ໂຮງຮຽນ ມຊ ກ້າວໜ້າ. ອາຍຸ? ອາຍຸກະ 17 ປີ. ໂອ້ ມື້ນີ້ກຽມຄວາມສາມາດພິເສດຫຍັງມາເຂົ້າແຂ່ງຂັນ? ມື້ນີ້ກະກຽມຄວາມສາມາດພິເສດກໍຄືຮ້ອງເພງ. ຮ້ອງເພງ. ນອກຈາກຮ້ອງເພງແບບສາມາດເຮັດອັນອື່ນໄດ້ອີກບໍ່? ກໍສາມາດຮ້ອງເພງ ກະຈະມີຫຼິ້ນດົນຕີໜ້ອຍໜຶ່ງ ແລ້ວກະມີເລື່ອງການຮຽນ ຮຽນກະພໍໄດ້. ຕອນນີ້ຮູ້ສຶກຈັ່ງໃດ ຊິຂຶ້ນເວທີລະ ຕື່ນເຕັ້ນບໍ່? ຕື່ນເຕັ້ນໜ້ອຍໜຶ່ງ. ຕື່ນເຕັ້ນໜ້ອຍໜຶ່ງ ແຕ່ວ່າໂອເຄຢູ່. ໂອເຄ ຊິເຮັດໃຫ້ເຕັມທີ່. ໂອເຄ ຊັ້ນກະຂໍໃຫ້ນ້ອງເຮັດໃຫ້ເຕັມທີ່ ໃຫ້ໄດ້ດີທີ່ສຸດ ແລ້ວກະ ໂດຍ ຂໍໃຫ້ໄດ້ຜ່ານເຂົ້າຮອບຕໍ່ໄປ. ໂດຍ. ໂດຍ ຂອບໃຈ ບາຍບາຍ. ໄດ້ແຕ່ເກັບອາການເອົາໄວ້ ຍອມໃຫ້ເຈົ້າທຳຕາມໃຈ ເຖິງທໍລະມານ ແຕ່ໃຈຂ້ອຍຍັງຕ້ອງທົນຝືນ ເຈັບຂ້ອຍຍອມໃຫ້ເຈົ້າແທງທາງຫຼັງ ແທງແລ້ວຖອດ ຖອດແລ້ວແທງ ຊ້ຳໆຢູ່ເລື້ອຍມາ ຍອມຂ້ອຍຍອມຕາຍຢ່າງຊ້າໆ ຕາຍຄົນໄຮ້ຄ່າ ໝົດປັນຍາທີ່ຈະໜີຄຳວ່າຮັກຂອງເຈົ້າໄປ. We a movement, never losing. Make your move, stay poppin'. Giving my all, will it pay off? Working overtime, no days off. All these shooting stars in the dark. All these shooting stars in the dark, make a wish. Take it off from the ground, it's amazing. It's so out of this world, I'm in space now. I'm going up, heading to the stars, wouldn't trade it all for another life, no. Yeah, we running, running, running on 'em. So shining, shining, shining for sure. Ooh, I am looking so lavish. Ooh, I put in work like it's a habit. It's a big move. Every day's like a dream. Making big moves. Yeah, we do it for a team. Ooh, I'm looking so lavish. Ooh, yeah, I bet you can imagine. I be the one, huh? Don't need a stunt, huh? 'Cause we cool and suit and booted just for fun, huh? You couldn't run up on me, I'm too out of this world. I got that spaceship jumping ready for my launch. I just want you, call my phone right now. I just wanna hear you mine. 'Cause I know what you like, boy. You're my chemical light, boy. 날 지난 날들은 눈 뜨면 잊는 꿈. Hi boy, 너만 원해. Hi boy, 내가 전해. And we can go high, 말해봐, yeah, 느껴봐, take 'em to the sky. You know I have you, boy. 눈을 감아, 말해봐, yeah, 느껴봐, take 'em to the sky. You know I have you, boy. Take it or leave it like. Don't want you in my bloodline, yeah. Just wanna have a good time, yeah. Ain't no need to apologize, no. But you gon' have to let this shit go. I know what you want, what you want from me. I know what you think, what you think you see. I know what you're looking for, but I'm complete. I know what you need, but it won't be me. ວ້າວ Bloodline ເນາະ ຈາກນ້ອງຕົ້ນອ້ອນັ້ນເອງ. ສຸດຍອດ. ຂອບໃຈ. ດີ ດີ ເກັບທຸກບີດ ເກັບທຸກເມັດເລີຍ. ເກັ່ງ ເກັ່ງ ເກັ່ງ. ອ້າຍຢາກໃຫ້ສະແດງໄດ້ບໍ່? ໂອ້ ຍ ອ້າຍຂໍມາ ນ້ອງກະຈັດໃຫ້. ໂອເຄ. ນະ ສະແດງກັບອ້າຍເລັກໄດ້ບໍ່? ເອົາໃຜດີ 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 ເອົາພະເອກເປັນໃຜດີ ທຸກຄົນເປັນໃຜດີ? ໃຜດີ? ຂໍເປັນເຊີ ເຊີ ເຊີ. ຂໍເປັນອ້າຍເຊີ ອ້າຍໃຫຍ່ເຮົານັ້ນເອງນະ. ໃຜດີ? ຂໍເປັນດຣາມາໜ້ອຍໜຶ່ງ. ນ້ອງຜູ້ຍິງຈັບໄດ້ວ່າອ້າຍເຊີນອກໃຈ. ເປັນຫຍັງເຈົ້າຄືນອກໃຈຂ້ອຍ ແບບນີ້ເລີຍນະ. ນອກໃຈໄປຫາອ້າຍເຕ້ຍມື້ກີ້. ຂໍໃສ່ອາລົມເຕັມທີ່ເລີຍເດີ. ໂອເຄ ຈັດໄປ. ເຈົ້າເຮັດຈັ່ງຊີ້ຂ້ອຍຈັ່ງໃດ? ເຈົ້າຄືເຮັດແບບນີ້? ຂ້ອຍທຸ່ມເທກັບເຈົ້າຫຼາຍໆຢ່າງ ເຈົ້າຄືເຮັດກັບຂ້ອຍແບບນີ້? ຂ້ອຍເຮັດຫຍັງໃຫ້ເຈົ້າ? ຄົນນັ້ນຫັ້ນເດ ຄົນນັ້ນຫັ້ນເດ ເຈົ້າບໍ່ຈື່ແລ້ວຫວາ? ແມ່ນໃຜ? ບໍ່ຮູ້ຊື່. ອໍ ຂ້ອຍຈື່ລະ ກະແຄ່ໝູ່ ບໍ່ໄດ້ມີຫຍັງກັນ. ໝູ່? ຈູງກັນເຂົ້າໂຮງແຮມໝູ່. ຂ້ອຍແຄ່ໄປສົ່ງໝູ່ ເຈົ້າກະຟັງຂ້ອຍແດ່ແມ. ບ້ານລາວບໍ່ມີຫວາ ຄືເຂົ້າໂຮງແຮມ? ກະບ້ານລາວຢູ່ໂຮງແຮມເດ ລາວເປັນລູກເຈົ້າຂອງໂຮງແຮມ. ຄືຊິມາລວຍແທ້. ຊັ້ນກະຄືຊິຄົບກັນບໍ່ໄດ້ແລ້ວແຫຼະ ຂ້ອຍກັບລາວມັນຕ່າງກັນເກີນໄປ ເຈົ້າພ້ອມ. ເບະສົບໄປເລີຍ. ສຸດຍອດເລີຍ. ເອົາລະນະ ຄັດແລ້ວເນາະ. ເອົາ ໂອເຄ ຂອບໃຈຫຼາຍອ້າຍເຊີ ແລະ ຂອບໃຈຫຼາຍໆສຳລັບນ້ອງຕົ້ນອ້ອ ລາວຄືຊິລວຍຄັກເນາະເພິ່ນວ່າ. ນ້ອງມີຊື່ວ່ານາງສິລິພອນ ສິດທິສັກ ອາຍຸ 17 ປີ ຊື່ຫຼິ້ນຊື່ຊິນດີ. ມື້ນີ້ຊິນດີຈະມາຮ້ອງເພງ ໂດຍເພງ Somewhere Only We Know. ຈຸດປະສົງຂອງນ້ອງແມ່ນຢາກຫາປະສົບການ ແລ້ວກະຢາກເປັນນັກຮ້ອງ ຢາກມີຄວາມສຳເລັດໃນດ້ານນີ້. I came across a fallen tree, sat by the river and it made me complete. Is this a place we used to love? Is this a place that I've been dreaming of? All simple things, where have you gone? I'm getting old and I need somewhere to rely on. So tell me when you're gonna let me in. I'm getting tired and I need somewhere to begin. And if you have a minute, why don't we go talk about it somewhere only we know? This could be the end of everything, so why don't we go somewhere only we know? ວ້າວ ນ້ອງຊິນດີ. ຄົນທີ່ໄດ້ຜ່ານເຂົ້າຮອບຄົນທີໜຶ່ງ ໄດ້ແກ່ ໝາຍເລກ 2 ນ້ອງເດດ ອຽນຈີສັກ ແລະອີກໜຶ່ງນ້ອງໃນຕອນນີ້ ໝາຍເລກໃດ? ເລກໃດແຮງໆ? ໝາຍເລກ 5 ນ້ອງເບບີ. ແລະເນື່ອງຈາກວ່າໃນໂຮງຮຽນກ້າວໜ້າຂອງພວກເຮົາມີຄວາມສາມາດຫຼາກຫຼາຍ, ເພິ່ນຈຶ່ງຜ່ານຜູ້ເຂົ້າຮອບໃຫ້ເປັນສາມນ້ອງນັ້ນເອງ. ແລະອີກໜຶ່ງນ້ອງທີ່ຈະໄດ້ຜ່ານເຂົ້າຮອບເປັນຄົນສຸດທ້າຍ ໝາຍເລກໃດ? ໝາຍເລກ 14 ນ້ອງຕົ້ນອໍ ແລະຂໍສະແດງຄວາມຍິນດີໃຫ້ກັບສາມນ້ອງທີ່ໄດ້ຜ່ານເຂົ້າໄປຊິງເງິນ 100 ລ້ານກີບ. ແລະນີ້ກໍຄືຜູ້ຜ່ານເຂົ້າຮອບທັງສາມຄົນ, ເຊິ່ງຈະເປັນຕົວແທນຂອງໂຮງຮຽນ ມສ ກ້າວໜ້ານັ້ນເອງ. ນ້ອງໆ ຮູ້ສຶກຈັ່ງໃດຕອນທີ່ຂຶ້ນໄປໂຊເທິງເວທີ? ຮູ້ສຶກຕື່ນເຕັ້ນຫຼາຍ ເພາະວ່ານີ້ເປັນເວທີໃຫຍ່ສຳລັບນ້ອງ ແບບຕື່ນເຕັ້ນຫຼາຍ ຄືຂາສັ່ນເລີຍແຫຼະ. ຕື່ນເຕັ້ນຂາສັ່ນ. ນ້ອງເດ? ນ້ອງກໍກ່ອນຈະຂຶ້ນກໍແລ່ນໄປແລ່ນມາຫຼັງເວທີ ຢ້ານແບບຢ້ານລືມທ່າ. ເຫັນນ້ອງແບບໂຊທັງຟ້ອນທັງເຕັ້ນເນາະ ແລ້ວກະການສະແດງນຳອີກ. ແລ້ວຕອນນີ້ຮູ້ສຶກຈັ່ງໃດທີ່ວ່າຕົວເອງໄດ້ຜ່ານເຂົ້າຮອບທຳອິດລະ? ນ້ອງຍັງງົງຢູ່ວ່າຜ່ານເຂົ້າຮອບແລ້ວ. ຕື່ນເຕັ້ນແຮງ ແລ້ວກໍ ຍ້ອນຄວາມສາມາດເດ້. ແມ່ນ ກະຄິດວ່າກະບໍ່ໄດ້ຫວັງຫຍັງຫຼາຍ ແຕ່ກະເຮັດໃຫ້ເຕັມທີ່ ແລ້ວກະດີໃຈທີ່ໄດ້ຜ່ານເຂົ້າຮອບ. ໂດຍນ້ອງກະຢາກຝາກໃຫ້ຜູ້ຊົມທາງບ້ານ ຫຼື ຄົນທີ່ເບິ່ງກະໃຫ້ຊ່ວຍເປັນກຳລັງໃຈໃຫ້ພວກນ້ອງ ຊິເຮັດໃຫ້ເຕັມທີ່ ແລ້ວກະຊິພະຍາຍາມເອົາທີໜຶ່ງໃຫ້ໄດ້. ໂອເຄ ຄົນອື່ນມີຫຍັງຢາກເວົ້າອີກບໍ່? ໂດຍ ສຳລັບນ້ອງແລ້ວກະຢາກໃຫ້ທຸກຄົນຝາກເປັນແຮງເຊຍແຮງໃຈໃຫ້ນ້ອງ. ນ້ອງສັນຍາວ່າຈະບໍ່ເຮັດໃຫ້ທຸກຄົນຜິດຫວັງເລີຍທີ່ວ່າເລືອກທີ່ຈະເຊຍນ້ອງ. ຂອບໃຈ. ຄົນສຸດທ້າຍ. ໂດຍ ນ້ອງກໍຢາກໃຫ້ທຸກຄົນເປັນກຳລັງໃຈໃຫ້ນ້ອງ ແລ້ວກໍເຊຍນ້ອງ ແລະນ້ອງກໍຈະພະຍາຍາມພັດທະນາຕົວເອງໃຫ້ແບບດີຂຶ້ນກວ່ານີ້. ໂດຍ ໂອອິຊິ ທີນໄອດອລ. ຜ່ານກັນໄປແລ້ວກັບນ້ອງໆຈາກໂຮງຮຽນກ້າວໜ້າ, ມີແຕ່ຄົນເກັ່ງໆທັງນັ້ນເລີຍ. ແລະຕໍ່ໄປ ພວກເຮົາຈະພາທຸກຄົນໄປເຟ້ນຫານ້ອງໆໄອດອລຈາກໂຮງຮຽນຫວຽນຢູ. ຈະມີຫຍັງພິເສດ ແລະຕື່ນເຕັ້ນຫຼືບໍ່ນັ້ນ ໄປເບິ່ງນຳກັນເລີຍ. ຕອນນີ້ພ້ອມທີ່ຈະໄປຮັບຊົມການແຂ່ງຂັນກັນແລ້ວຫຼືຍັງ? ຂໍແຮງກວ່ານີ້. ພ້ອມບໍ່? ຖ້າພ້ອມແລ້ວ ໄປພົບກັບຜູ້ເຂົ້າແຂ່ງຂັນໝາຍເລກ 1 ເຊິ່ງເພິ່ນຈະມາໃນເພງ Someone Love Someone You Love ນະ. ຂໍສຽງຕົບມືດັງໆໃຫ້ກັບ ພິມມະສອນ ຫຼື ລິຕ້າ. ໂດຍ ສະບາຍດີ, ນ້ອງຊື່ລິຕ້າ ພິມມະສອນ ທຳມະວົງສາ, ອາຍຸ 16 ປີ, ຮຽນຢູ່ຊັ້ນ ມ.6. ມື້ນີ້ນ້ອງຊິມາຮ້ອງເພງທີ່ມີຊື່ວ່າ Someone You Love. I'm going under, running time, I feel there's no one to save me. This all or nothing really got the way of driving me crazy. I need somebody to hear, somebody to know, somebody to help, somebody to hold. It's easy to say, but it's never the same. I guess I kinda like the way you endure the pain. Now the day bleeds into nightfall, and you're not here to get me through it all. And let my guard down, and then you pull around. I was getting kinda used to being somebody you loved. ວ້າວ ຂໍສຽງຕົບມືດັງໆໜ່ອຍໃຫ້ກັບນ້ອງລິຕ້າ. ໂດຍ ສະບາຍດີ, ຊື່ປາເປົ້າ ສຸມມະນີ ຄຳດາວົງ, ອາຍຸ 17 ປີ, ມາຈາກໂຮງຮຽນ ມສ ຫວຽນຢູ. ມື້ນີ້ນ້ອງນຳການສະແດງຮ້ອງເພງມາໂຊ, ຊື່ເພງວ່າ I Love You 3000 ເປັນເພງທີ່ ນ້ອງມັກ ແລ້ວກະມັກຟັງຕະຫຼອດ ແລ້ວມັນມີກ່ຽວກັບໄອຣອນແມນຢູ່ຫັ້ນ ນ້ອງເປັນຄົນທີ່ແບບມັກມາເວວ. ເວົ້າໂຄງການນີ້ໄດ້ແນວໃດ? ຜ່ານອາຈານສິລະປະ ລາວສົ່ງລົງກຸ່ມຟ້ອນ ກະເລີຍແບບຮູ້ສຶກວ່າໜ້າສົນໃຈດີ. ອີກຢ່າງໂຮງຮຽນກະບໍ່ເຄີຍມີໂຄງການແນວນີ້ມາຈັດນຳ ກະເລີຍແບບຢາກລອງ. ຄືຝັນຢາກເປັນນັກຮ້ອງ ແລ້ວກະຢາກເປັນໄອດອລໄປເດບິວຢູ່ແບບເກົາຫຼີ ຢູ່ແບບນີ້ ເພາະວ່າມີໄອດອລເປັນນັກຮ້ອງເກົາຫຼີ. ວົງ NCT. Baby, take my hand, I want you to be my husband, 'cause you're my Iron Man, and I love you 3000. Baby, take a chance, 'cause I want this to be something straight out of a Hollywood movie. Now we having dinner, and baby, you're my winner. I see the way you smile, you thinking about the eye, reach in my pocket, emotion locking, and before you could ask, I answered too fast. And all my friends that tell me they see you planning to get on one knee. So now I can't stop thinking about you. I figure out all the clues, so now I ask. ຂໍສຽງຕົບມືດັງໃຫ້ກັບນ້ອງປາເປົ້າ ສົມມະນີ. ນ້ອງຂໍປະກອບຄຳຄິດເຫັນໜ້ອຍໜຶ່ງເນາະ. ໂດຍສ່ວນໂຕແລ້ວນ້ອງຮູ້ສຶກວ່າສຽງຮ້ອງຂອງນ້ອງນະໃສດີ ມ່ວນວ່າຊັ້ນຊະ, ແຕ່ວ່າຢາກເພີ່ມເຕີມອີກໜ້ອຍໜຶ່ງແມ່ນເລື່ອງບຸກຄະລິກະພາບເນາະ. ເຈົ້າ. ຫຼືວ່າອາດຈະຮ້ອງເພງໄປແລ້ວມີການຍ່າງຫຍອກຫຼິ້ນກັບ ບໍ່ແມ່ນກຳມະການ ທ່ານຜູ້ຊົມ ຫຼືວ່າໃຊ້ລີລາທ່າທີຕື່ມອີກໜ້ອຍໜຶ່ງ ຈະເປັນການດີຂຶ້ນຕື່ມເນາະ. ເພາະວ່າມັນຈະເຮັດໃຫ້ເວລາທີ່ວ່ານ້ອງຮ້ອງແລ້ວມັນຈະເຮັດໃຫ້ດຶງດູດໄດ້ດີກວ່າເກົ່າເນາະ. ອັນນີ້ຄືວ່າຢາກເພີ່ມເຕີມ. ຂໍຂອບໃຈ. ເຈົ້າ ເນາະ ຄືວ່າສຽງມ່ວນແລ້ວ ສຽງໃສແລ້ວ ແຕ່ວ່າມີການຫຼິ້ນກັບຄົນເບິ່ງບໍ່ ຫຼິ້ນກັບທາງເວທີແບບນີ້ໃຫ້ຂຶ້ນຕື່ມເນາະ. ແບບນີ້ເຊັ່ນດຽວກັນ. ແລະຕອນນີ້ຂອບໃຈຫຼາຍໆເນາະ ສຳລັບທາງຄະນະກຳມະການ ແລະຂອບໃຈຫຼາຍເນາະ ສຳລັບນ້ອງປາເປົ້າ ສົມມະນີ. ວ້າວ ເນາະ ເຊິ່ງວ່າໃນຕອນນີ້ເຮົາກໍຍັງຈະມີກັນອີກຫຼາກຫຼາຍເນາະ ກັບລາຍການທີ່ວ່າຈະເຂົ້າຮ່ວມແຂ່ງຂັນຂອງເຮົາໃນຕອນນີ້ ແລະຕໍ່ໄປເພິ່ນຈະມາໃນການຫຼິ້ນກີຕາ ພ້ອມດ້ວຍຮ້ອງເພງນະ. ເພິ່ນບອກວ່າຈະມາໃນບົດເພງ ເຈົ້າມັນເກົ່າ. ຂໍສຽງດັງກັບຄຳຮຸ່ງ. ສ່ວນໂຕນ້ອງຄິດວ່າເພງນີ້ມັນມ່ວນ ແລ້ວກະມີທ່ອນທີ່ໜ້າສົນໃຈ ສາມາດເຮັດໃຫ້ກຳມະການປະທັບໃຈໄດ້. ຍ້ອນວ່າອ້າຍໂອລາເປັນໂຄ້ຊບໍ່ ຈຶ່ງເລືອກເພງນີ້? ເຮົາວ່າບໍ່ກ່ຽວ ເພງລາວມ່ວນ. ສະບາຍດີ ນ້ອງຊື່ທ້າວຄຳຮຸ່ງ ອາຍຸ 18 ປີ ຊິມາຮ້ອງເພງເຈົ້າມັນເກົ່າຂອງອ້າຍໂອລາ ແບັກອາຍ. ນີ້ຄືຄຳສຸດທ້າຍ ເຖິງແມ້ເຈົ້າຈະເສຍໃຈ ໃຫ້ຮູ້ໄວ້ທຸກສິ່ງທີ່ຜ່ານມາ ນັບຈາກນີ້ ຕ້ອງຂໍໃຫ້ເຈົ້າເລີກລາ ຢ່າມາກວນໃຈກັນອີກເລີຍ ເມື່ອຂ້ອຍມີຄົນໃໝ່ ເຈົ້າກໍຮູ້ຄົງເຂົ້າໃຈ ຢາກໃຫ້ເຈົ້ານັ້ນໄດ້ໄປເສຍທີ. ເຈົ້າມັນຄືຄົນເກົ່າ ໝົດຄວາມໝາຍໃນວັນນີ້ ຂໍຢ່າມີເຍື່ອໃຍກັນອີກເລີຍ ໃຫ້ເຂົ້າໃຈຄົນດີ ທີ່ຕ້ອງທຳແບບນີ້ ບໍ່ເບື່ອເຈົ້າເຕັມທີ່ ແລະລຳຄານເຈົ້າເກີນທົນ ຝາກຄຳສຸດທ້າຍ ໃຫ້ຕັ້ງໃຈຟັງໃຫ້ດີໆ ນັບຈາກນີ້ ໃຫ້ຈື່ໃສ່ໃຈ ເຈົ້າມັນເກົ່າ. Follow the dream ຂ້ອຍຈະທຳຕາມຄວາມຝັນ Let's be the one ເພື່ອໄປຢືນຢູ່ຈຸດນັ້ນ Let's take a chance ຈະບໍ່ເຮັດໃຫ້ຜິດຫວັງ This is my time to be ສອງນ້ອງເທົ່ານັ້ນທີ່ຈະໄດ້ເປັນຕົວແທນເນາະ ຂອງໂຮງຮຽນ ເພື່ອທີ່ຈະໄດ້ເຂົ້າຮ່ວມການແຂ່ງຂັນຊິງເງິນລາງວັນ 100 ລ້ານກີບ ຈາກໂຄງການໂອອິຊິ ທີນໄອດອລ ແລະ ນ້ອງທີໜຶ່ງທີ່ໄດ້ຜ່ານເຂົ້າຮອບນັ້ນກໍຄື ນ້ອງປາເປົ້າ ໂສມມະນີ ກັບຜົນງານເພງ Love You 3000 ຍັບເຂົ້າໄປທາງດ້ານໜ້າເລີຍເນາະ ແລະ ອີກໜຶ່ງນ້ອງທີ່ຈະໄດ້ເປັນຕົວແທນຈາກທາງໂຮງຮຽນ ໄດ້ແກ່ໃຜ? ໝາຍເລກໃດ? ໄດ້ແກ່ ການໂຊກີຕາເພງເຈົ້າບ້ານເກົ່າກັບນ້ອງຄຳພູມເລ ແລະ ຂໍສຽງຕົບມືໃຫ້ກັບສອງນ້ອງທີ່ຜ່ານເຂົ້າຮອບກັນໄປໃນຕອນນີ້. ຂໍສະແດງຄວາມຍິນດີເນາະກັບສອງນ້ອງທີ່ໄດ້ເປັນຕົວແທນຂອງຈາກທາງໂຮງຮຽນເດືອນຢູ ເພື່ອເຂົ້າສູ່ຮອບຕໍ່ໄປ. ຄວາມຮູ້ສຶກທີ່ເຮົາໄດ້ເຂົ້າຮອບ ຮູ້ສຶກວ່າຕື່ນເຕັ້ນ ແລະ ກະດີໃຈຫຼາຍ. ຮູ້ສຶກແຕກຕ່າງຈາກກ່ອນຂຶ້ນເວທີເລີຍ ຍ້ອນວ່າກ່ອນຂຶ້ນເວທີຮູ້ສຶກຕື່ນເຕັ້ນເລີຍ ແລະ ກະເຮັດຫຍັງບໍ່ຖືກເດ້. ຫຼັງຈາກຜ່ານເຂົ້າຮອບ ກະຮູ້ສຶກແບບຄວາມຕື່ນເຕັ້ນຜ່ອນລົງ ແລະ ກະຄວາມດີໃຈມັນເພີ່ມຂຶ້ນມາ. ໂດຍຕອນນີ້ເຮົາກະໄດ້ຜ່ານເຂົ້າຮອບແລ້ວ ຖ້າມັກ ຫຼື ຖືກໃຈ ກະຝາກເຊຍ ຝາກໂຫວດ ເຮົາຊິພະຍາຍາມພັດທະນາຕົວເອງຂຶ້ນໄປຕື່ມ. ຂ້ອຍເດັກນ້ອຍໂຮງຮຽນຫວຽນຢູເດີ. ຂໍສະແດງຄວາມຍິນດີກັບນ້ອງໆທີ່ຜ່ານເຂົ້າຮອບຈາກໂຮງຮຽນຫວຽນຢູ ແລະ ໂຮງຮຽນຕໍ່ໄປທີ່ພວກເຮົາຈະໄປຄົ້ນຫາໄອດອລຄົນໃໝ່ ນັ້ນກໍຄືນ້ອງໆຈາກໂຮງຮຽນວຽງຈັນໂຮຈິມິນ. ນ້ອງໆຈະໜ້າຮັກສ່ຳໃດນັ້ນ ໄປຕິດຕາມນຳກັນເລີຍ. ວ່າຕອນນີ້ນ້ອງໆເພິ່ນກຽມພ້ອມກັນແລ້ວ. ໝາຍເລກ 1 ທີ່ເພິ່ນຈະເຂົ້າຮ່ວມປະກວດຕອນນີ້ກັບການຮ້ອງເພງ Fly Me to the Moon ກັບໝາຍເລກ 1 ນ້ອງຊົມພູ. ສະບາຍດີ, ນ້ອງຊື່ຊົມພູ, ປັດຈຸບັນຮຽນຢູ່ຊັ້ນມັດທະຍົມປີທີ 7. ມື້ນີ້ຈະມາຮ້ອງເພງທີ່ມີຊື່ວ່າ Fly Me to the Moon. Fill my heart with song and let me sing forevermore. You are all I want, for I worship and adore. In other words, peace be true. In other words, I love you. ວ້າວ ເນາະ ຂໍຂອບໃຈຄະນະກຳມະການ ແລະ ຂໍຂອບໃຈໝາຍເລກ 1 ນ້ອງຊົມພູ ເມກດາລາ ຂໍຂອບໃຈຫຼາຍໆ. ສະບາຍດີ, ນ້ອງມີຊື່ວ່າ ນາງ ພອນທິບ ແກ້ວສີໃສ, ຕອນນີ້ປັດຈຸບັນຮຽນຢູ່ຊັ້ນ ມ.6. ມື້ນີ້ຊິມາຮ້ອງເພງທີ່ມີບົດເພງທີ່ມີຊື່ວ່າ ພາບເຄື່ອນໄຫວ, ເຊິ່ງຈະເປັນຈັ່ງໃດນັ້ນ ຂໍເຊີນທຸກທ່ານຮັບຊົມ ແລະ ຮັບຟັງ. ຂອບໃຈ. ຢູ່ໃນໃຈຂ້ອຍອີກຄັ້ງ ເປັນຫຍັງຂ້ອຍຈຶ່ງບໍ່ລືມເຈົ້າ ຍັງຄິດເຖິງເຈົ້າ ທັງທີ່ຂ້ອຍມີຄົນຄຽງຂ້າງກາຍ ເຂົາທຳສິ່ງໃດ ກໍເປັນເຈົ້າທັງນັ້ນ ເຂົາດູແລຂ້ອຍດີກວ່າເຈົ້າດ້ວຍຊ້ຳ ແຕ່ຂ້ອຍກໍຍັງບໍ່ລືມເຈົ້າ ສັບສົນວຸ່ນວາຍ ບໍ່ເຂົ້າໃຈຕົວເອງຢູ່ເໝືອນກັນ ຫຼືມີສິ່ງໃດ ຕິດຢູ່ໃນຄວາມຊົງຈຳ ທີ່ຂ້ອຍບໍ່ລົບມັນອອກໄປ. ເຮົາຊື່ພຸດທະສອນ ຈຸມຄຳພັນ, ຊື່ຫຼິ້ນຊື່ແບັງ, ຕອນນີ້ອາຍຸ 17 ປີ. ມື້ນີ້ແມ່ນຮ້ອງເພງເຈົ້າ, ຮ້ອງເພງພາບເຄື່ອນໄຫວ. ເປັນຫຍັງຈຶ່ງເລືອກເພງນີ້? ເພາະວ່າເພງນີ້ມັນສື່ອາລົມໄດ້ດີ ແລ້ວມັນຮ້ອງໄດ້ສະບາຍ. ສິນລະປິນລາວທີ່ເຮົາມັກເນາະ ແມ່ນອ້າຍຕານຸ ວັນນະສີ. ໂອເຄ ເປັນຫຍັງຈຶ່ງມັກອ້າຍເພິ່ນ? ເພາະລາວແບບ ສຽງລາວມີສະເໜ່ ແລ້ວລາວແບບເປັນຄົນທີ່ເກັ່ງ. ເຫດຜົນທີ່ມາລົງສະໝັກແມ່ນຢາກຫາປະສົບການ, ຢາກ ໂຊຄວາມສາມາດຂອງເຮົາໃຫ້ທຸກຄົນໄດ້ຮູ້. ຄວາມຝັນຂອງນ້ອງແມ່ນຢາກເປັນນັກຮ້ອງ, ຢາກເປັນສິນລະປິນ, ຢາກມີຊື່ສຽງ, ຢາກໃຫ້ຄົນໄດ້ຮູ້ ໂດຍວ່າເຮົາກະມີຂອງຢູ່. ສຳລັບໃຜທີ່ເບິ່ງລາຍການຢູ່ ກະຂໍກຳລັງໃຈໃຫ້ນ້ອງແດ່ເດີ. ໂດຍ ຂອບໃຈ. ຂອງສອງເຮົາ ນັ້ນຄືເຈົ້ານັ້ນປັນໃຈໃຫ້ກັບເຂົາ ຄົນຄົນນີ້ຍັງຄິດເຖິງທຸກເວລາ ບໍ່ອາດຈະຍ້ອນເວລາຄືນໄປ ແລະ ບໍ່ອາດໝູນໃຫ້ເຈົ້າຄືນມາ ຍັງອ່ານຂໍ້ຄວາມສຸດທ້າຍທີ່ເຈົ້ານັ້ນສົ່ງມາ ອ່ານມັນດ້ວຍນ້ຳຕາ ຈາກນີ້ຕ້ອງທຳໃຈ ສ່ວນຂ້ອຍຈະເປັນທີ່ໃດກໍຕາມ. ໝາຍເລກ 5 ເອົາ ຂໍສຽງເປັນ ໂອ້ຍ ສຽງກຣີດຫຼາຍແຮງ. ຕອນນີ້ໝາຍເລກ 5 ນ້ອງພຸດທະສອນ ຈູມຄຳພາດ. ອ້າຍອາເລັກສ໌ວ່າແນວໃດ? ທີ່ກຣີດນີ້ແມ່ນໝູ່ກັນ ມັກກັນແທ້ໆ ຫຼືວ່າຈ້າງກັນມາຢູ່ທາງຫຼັງນີ້ ຄືວ່າກຣີດຫຼາຍໄດ້ໃຈຂະໜາດ? ນ້ອງມີເພງອື່ນນອກຈາກເພງນີ້ບໍ່? ເພາະອ້າຍມັກເພງນີ້ລະ ແຕ່ວ່າເພງອື່ນທີ່ສາມາດແບບໂຊໄດ້ນອກຈາກເພງນີ້ ມີເພງອື່ນອີກບໍ່? ພຽງພໍໄດ້ບໍ່? ໄດ້ ໄດ້ ໄດ້. ຂ້ອຍຢູ່ບ່ອນນີ້ ທີ່ເຈົ້າບໍ່ຫັນມາ ບ່ອນທີ່ທຸກສາຍຕາເບິ່ງຜ່ານແລ້ວບໍ່ເຄີຍເຫັນ ຄົນໜຶ່ງທີ່ເຈົ້ານັ້ນເທີໃຫ້ຄວາມຊັດເຈນ ສົມແລ້ວທີ່ຈະໃຫ້ເປັນ ຂໍພຽງແຄ່ເຈົ້າແນມເຫັນຂ້ອຍໃນສາຍຕາ. ນີ້ ປົກກະຕິເປັນນັກຮ້ອງປະຈຳຢູ່ໃສບໍ່ ຫຼືວ່າເປັນງານອະດິເລກຢ່າງດຽວ? ເອີຍ ເກັ່ງວ່ະ ສຸດຍອດເລີຍ. ຂອບໃຈ ຂອບໃຈ. ຈະທຳຕາມຄວາມຝັນ Let's be the one ເພື່ອໄປຢືນຢູ່ຈຸດນັ້ນ Let's take a chance ຈະບໍ່ເຮັດໃຫ້ຜິດຫວັງ This is my time to be the one. ຈະມີພຽງແຕ່ສອງນ້ອງເທົ່ານັ້ນ ທີ່ຈະໄດ້ເປັນຕົວແທນຈາກທາງໂຮງຮຽນວຽງຈັນໂຮຈິມິນ. ຄົນທຳອິດໄດ້ແກ່ໝາຍເລກໃດ? ໝາຍເລກໃດ? ໝາຍເລກ 5 ນ້ອງພຸດທະສອນ. ເຂົາບອກໄດ້ເລີຍວ່າ ຈະມີພຽງແຕ່ສອງນ້ອງເທົ່ານັ້ນ ແລະ ໝາຍເລກຕໍ່ໄປ ໝາຍເລກ 11 ນ້ອງຢູໂຣ. ແລະ ເນື່ອງຈາກວ່າ ຈາກທາງໂຮງຮຽນຂອງພວກເຮົາເນາະ ມີຄົນມີຄວາມສາມາດຫຼາຍກວ່າສອງຄົນທີ່ຈະຜ່ານເຂົ້າໄປໄດ້ ແລະ ຕອນນີ້ມີອີກໜຶ່ງນ້ອງທີ່ຈະໄດ້ຜ່ານເຂົ້າຮອບ. ຂໍສະແດງຄວາມຍິນດີກັບໝາຍເລກໃດ? ເລກໃດ? ໝາຍເລກ 3 ນ້ອງພອນທິບ ແລະ ນີ້ກໍຄືຕົວແທນຈາກໂຮງຮຽນວຽງຈັນໂຮຈິມິນ. ແລະ ນີ້ກໍຄືໂສມໜ້ານ້ອງໆ ຕົວແທນຈາກໂຮງຮຽນ ມ.ປາຍວຽງຈັນໂຮຈິມິນນັ້ນເອງ. ໂອ້ຍ ຕອນນີ້ເອື້ອຍຢາກຈະຖາມຄວາມຮູ້ສຶກນ້ອງໆ ຫຼັງຈາກທີ່ໄດ້ໂຊຢູ່ເທິງເວທີ ຕອນນັ້ນຮູ້ສຶກເປັນຈັ່ງໃດ? ຕື່ນເຕັ້ນແຮງ ບໍ່ຄິດວ່າຕົວເອງຈະຈື່ເນື້ອ ເພາະວ່າຕອນຊ້ອມຢູ່ຫຼັງເວທີອະ ລືມເນື້ອໄປເບິດແລ້ວ ແຕ່ວ່າອອກມາກະຜ່ອນຄາຍ ມອງໂລກກວ້າງໆ ຄິດວ່າມີແຕ່ເຮົາຄົນດຽວ. ແລ້ວນ້ອງໆ ຄົນອື່ນເດ ຮູ້ສຶກຈັ່ງໃດ? ຂ້ອຍຮູ້ສຶກວ່າຕື່ນເຕັ້ນແຮງຊ່ວງກ່ອນຂຶ້ນເວທີຫັ້ນ ບັດໄດ້ໂຊແລ້ວລະມັນສະບາຍເລີຍ ມັນໂລ່ງ. ແລະນ້ອງ ໂອເຄ ແລະນ້ອງເດ ຮູ້ສຶກຈັ່ງໃດ? ກະຮູ້ສຶກເປັນກຽດທີ່ໄດ້ເປັນຕົວແທນຂອງໂຮງຮຽນ ແລ້ວກະຕອນຂຶ້ນເວທີໄປກະຕື່ນເຕັ້ນໜ້ອຍໜຶ່ງ ເພາະເຮົາກະບໍ່ໄດ້ຈື່ທ່າຫຼາຍນະ ແຕ່ທຳອິດກະບໍ່ຄິດວ່າລາວຊິເປີດຍາວປານນັ້ນ ແຕ່ລາວເປີດຍາວເລີຍ ເຮົາກະໄປຕໍ່ເລີຍ. ແລະນ້ອງໆ ຮູ້ສຶກຈັ່ງໃດທີ່ວ່າໄດ້ເປັນຕົວແທນຂອງໂຮງຮຽນທັງສາມຄົນເລີຍ? ຮູ້ສຶກດີໃຈ ແລ້ວກໍຕື່ນເຕັ້ນທີ່ໄດ້ແບບເປັນສາມຄົນເນາະ ທີ່ວ່າໄດ້ແບບເປັນຕົວແທນໄປ ຊິໄປແຂ່ງຂັນຮອບຕໍ່ໄປ ແລ້ວກໍເປັນຕົວແທນຂອງໂຮງຮຽນ ແບບນີ້ແຫຼະ ດີໃຈ ແບບຕື່ນເຕັ້ນ ເພາະວ່າແບບໄດ້ເປັນຕົວແທນຂອງໂຮງຮຽນ. ແລ້ວຕອນນີ້ເຮົາໄດ້ຜ່ານເຂົ້າຮອບແລກໄປແລ້ວ ແລະຄິດວ່ານ້ອງໆ ຈະສາມາດພັດທະນາດ້ານໃດແດ່ ທີ່ຈະໄປແຂ່ງໃນຮອບຕໍ່ໄປ? ດ້ານການຮ້ອງ ດ້ານການລົງຄຳ ໂດຍດ້ານການຂຶ້ນສຽງ ເພາະວ່າຕອນນີ້ສຽງເຮົາກໍຍັງບໍ່ໄດ້ດີປານນັ້ນ ກໍຊິພັດທະນາເລື່ອງນັ້ນໄປ. ໂດຍ ຊ້ອມຫຼາຍໆ ໂອເຄ ຂອບໃຈ ບາຍບາຍ. ຜ່ານກັນໄປແລ້ວກັບການອອດິຊັນຈາກໂຮງຮຽນວຽງຈັນໂຮຈິມິນ ແລະ ໂຮງຮຽນສຸດທ້າຍຂອງ EP ນີ້ ເຮົາຈະພາທຸກຄົນໄປທີ່ໂຮງຮຽນ ມສ ສາລະຄຳ. ນ້ອງໆ ຖ້າພວກເຮົາຢູ່ ໄປເບິ່ງກັນເລີຍ. ສະບາຍດີ ມື້ນີ້ກະມາພົບກັບເປ້ອີກແລ້ວເນາະ ເຊິ່ງວ່າມື້ນີ້ພວກເຮົາມາຢູ່ທີ່ໂຮງຮຽນ ມສ ສາລະຄຳນັ້ນເອງ ແລະເຮົາກໍຍັງຢູ່ທີ່ພາລະກິດຕາມຫາ ໂອອິຊິ ທີນໄອດອລ ຢູ່ເນາະ ເຊິ່ງວ່າມື້ນີ້ນັກຮຽນຫຼາຍແຮງ ແລະມື້ນີ້ເຮົາຈະພາກັນໄປຕາມຫາຄົນທີ່ຈະເປັນທີນໄອດອລຄົນແລກຂອງປະເທດລາວກັນ ໄປກັນເລີຍທຸກຄົນ. ຮູ້ສຶກວ່ານ້ອງໆ ຮຽນນີ້ໜ້າຮັກ ແລ້ວກະມີຄວາມສາມາດພິເສດແບບລົ້ນເຫຼືອ. ສະບາຍດີ ອັນນີ້ຫ້ອງ ມ.ຫຍັງ? ມ.6 ເອື້ອຍເຫັນແລ້ວຄົນທີ່ເອື້ອຍຊິສຳພາດ ແບບເຕະຕາເອື້ອຍແຮງ. ສະບາຍດີນ້ອງ ແຮງມາກ ສະບາຍດີ. ໂດຍ ສະບາຍດີ. ແນະນຳຕົວໃຫ້ຟັງແດ່. ຮະ? ແນະນຳຕົວໃຫ້ຟັງແດ່. ໂດຍ ນ້ອງມີຊື່ວ່າ ທິບພະຈັນ ວິມາພອນ ຫຼືວ່າເລັກ ຫຼືວ່າຈະຮ້ອງຊື່ໃນວົງການກໍຄື ເລັກກີ້. ມີຊື່ໃນວົງການອີກ. ແມ່ນ. ອ່ະ ນ້ອງເລັກກີ້. ຈັ່ງໃດເອື້ອຍ? ນ້ອງເລັກກີ້ມີຄວາມສາມາດພິເສດຫຍັງແດ່? ອຸ້ຍ ຄວາມສາມາດອັນນີ້ມັນເວົ້າຍາກນະ. ເພາະວ່າ? ເພາະວ່າມັນບໍ່ຄ່ອຍມີ. ເອົ້າ ມື້ນີ້ບໍ່ໄດ້ລົງປະກວດທີນໄອດອລນຳພວກເອື້ອຍບໍ? ອຸ້ຍ ຢ້ານສູ້ເຂົາເຈົ້າບໍ່ໄດ້ນະ. ຢ້ານສູ້ບໍ່ໄດ້ ແຕ່ໃນໃຈເພິ່ນວ່າຢ້ານຊະນະ. ອ່ະ ເອົາຈິງຈັງເດີ ຈິງຈັງ. ໂດຍໆ. ມີຄວາມສາມາດພິເສດຫຍັງແດ່? ເຕັ້ນກໍໄດ້ຢູ່. ຂໍຈັກ 20 ວິໃຫ້ເອື້ອຍເບິ່ງແດ່. 20 ວິ ອຸ້ຍ ເອົາທ່າໃດອີກເນາະ? ເອົາເພງຫຍັງກໍໄດ້ມາ. ອຸ້ຍ ໂຊໃຫ້ກ້ອງໄດ້ເບິ່ງແດ່. ບໍ່ໄດ້ ບໍ່ໄດ້ ເອົາເຕັ້ນບໍ່ເປັນ ເຕັ້ນບໍ່ເປັນ. ອຸ້ຍ ນ້ອງ ເລື່ອງເຕັ້ນເອື້ອຍໃຫ້ 10 ເຕັມ 10 ແຕ່ວ່າເລື່ອງຄວາມໝັ້ນໃຈນີ້ໃຫ້ 100 ເຕັມ 10 ເລີຍ. ໂອເຄ ໂດຍ ບໍ່ສົນໃຈຢາກລົງປະກວດນຳພວກເອື້ອຍຫວາ? ກໍສົນໃຈຄືກັນໄດ໋. ອ້າຍຂຽນໃບສະໝັກເລີຍຈັກໜ່ອຍ. ບໍ່ຟ້າວເດີ ຂໍຄິດກ່ອນ ເພາະວ່າຍັງບໍ່ໄດ້ບອກອີ່ແມ່ ດຽວອີ່ແມ່ຮູ້ ດຽວອີ່ແມ່ບໍ່ໃຫ້ລົງ. ເພາະວ່າຢູ່ບ້ານແບບ ຢູ່ບ້ານກໍແບບວ່າ ໄປລົງຫຍັງອີກ ໄປລົງຫຍັງອີກ. ແມ່ນ ຊັ້ນເອື້ອຍຂໍຄຳຄົມໃຫ້ທີມງານທີນໄອດອລຂອງພວກເອື້ອຍແດ່. ງາມຢ່າງດຽວບໍ່ໄດ້ເດີ ປານ້ອຍອອກ. ໂອເຄ ໃຄແຕ່ນ້ອງບໍ່ວ່າ ໃຄແຕ່ນ້ອງບໍ່ວ່າງາມຢ່າງດຽວບໍ່ໄດ້ເດີ ເປ້ອອກ. ບໍ່ຊັ້ນລະແມ່ນ ຂອບໃຈເນາະ ຂອບໃຈ ອາເລັກຊີຫວາ ອາເລັກກີ້. ອໍ ໂດຍ ຂອບໃຈຫຼາຍໆເນາະ ເມື່ອກີ້ຄົນງາມ. ຮູ້ສຶກວ່າມື້ນີ້ປຶ້ມໃຈແຮງ ເພາະວ່າໄດ້ເຫັນນ້ອງໆ ແລ້ວແບບຄິດຮອດຕົວເອງຕອນເປັນເດັກນ້ອຍ ມ.ປາຍ ຊີ້ນະ ແບບມີຄວາມໜ້າຮັກ. ໂອເຄ ຕອນນີ້ເຮົາກໍໄດ້ເຫັນຄວາມໜ້າຮັກຂອງນ້ອງໆ ໂຮງຮຽນ ມສ ສາລະຄຳກັນແລ້ວ. ເອົາເປັນວ່າຕອນນີ້ເຮົາໄປເຈີກັນຢູ່ທີ່ເວທີເລີຍ. ການແຂ່ງຂັນຂອງເຮົາໃນມື້ນີ້ ຂໍບອກເລີຍວ່າຈະຕ້ອງເຂັ້ມຂຸ້ນກັນຢ່າງແນ່ນອນ ແລະ ໃນລຳດັບຕໍ່ໄປເນາະ ເຮົາຈະຕ້ອງຂໍອະນຸຍາດຮຽນເຊີນເນາະ ທ່ານ ຈີລະສັກ ສາຍສະໜິດ ຫຼືວ່າ ອ້າຍໂຈໂຈ້ ມິຣາເຄິລ ເນາະ ປະທານໂຄງການ OEC ທີນໄອດອລ ໃຫ້ກຽດຂຶ້ນກ່າວຈຸດປະສົງໃນງານນີ້ ຂໍຮຽນເຊີນ. ບໍ່ມີເພງໃຫ້ຮ້ອງຫວາ? ບໍ່ມີເພງໃຫ້ຮ້ອງຈັກເພງໜຶ່ງຫວາ? ເອົາ ສະບາຍດີເປັນທາງການທຸກຄົນເນາະ. ມື້ນີ້ກະອ້າຍໂຈ້ໄດ້ມາຢ້ຽມຢາມໂຮງຮຽນເປັນຄັ້ງທຳອິດເນາະ ຫຼັງຈາກທີ່ມີການແຂ່ງຂັນໄປຫຼາຍໆໂຮງຮຽນແລ້ວ ກະມື້ນີ້ຕັ້ງໃຈມາເພື່ອເປັນກຳລັງໃຈໃຫ້ແຕ່ລະຄົນ ແລະກະສິ່ງທີ່ສຳຄັນທີ່ສຸດກໍຄືວ່າ ຢາກໃຫ້ທຸກຄົນຕັ້ງໃຈເນາະ ມັນເປັນໂອກາດຂອງເຈົ້າ. ນ້ອງໆເຄີຍເຫັນແລ້ວ ອາຊຽນບໍ ສະແວັກບໍ ຫຼືວ່າຫຼາຍໆຄົນທີ່ຂຶ້ນມາຮ້ອງເພງໃນທີ່ນີ້ ເຂົາຕາມລ່າຫາຄວາມຝັນ ເຂົາພະຍາຍາມທີ່ຈະເຮັດ ທີ່ຈະເປັນເນາະ ເພື່ອຈະດີ້ນລົນໄດ້ເປັນ. ການໄດ້ເປັນສິນລະປິນໃນຄ້າຍ Miracle Music ມັນບໍ່ແມ່ນເລື່ອງງ່າຍເນາະ. ໂຈໂຈ້ເອງ ກ່ອນຊິມາຢືນຮອດຈຸດນີ້ໄດ້ ມັນກໍບໍ່ແມ່ນເລື່ອງງ່າຍຄືກັນ. ເພາະສະນັ້ນແລ້ວ ທຸກຄົນຕ້ອງສູ້ ແລ້ວກໍຕ້ອງກ້າເນາະ. ຖ້າໃຜທີ່ຍັງລັງເລ ແລ້ວກໍບໍ່ຮູ້ວ່າຕົວເອງຊິແມ່ນບໍ່ ຫຼືບໍ່ແມ່ນ ກະລອງກ່ອນເນາະ. ລອງຍັງມີໂອກາດໄດ້ 50-50 ຖ້າບໍ່ລອງກະໂອກາດເທົ່າກັບສູນເນາະ. ມີແຕ່ຝາກໃຫ້ທຸກຄົນທີ່ເຂົ້າແຂ່ງຂັນໂຊກດີ ແລ້ວກະດີໃຈກັບເບິດທຸກຄົນທີ່ໄດ້ຮ່ວມໂຄງການນີ້ ແລ້ວກະຫວັງວ່າພວກເຈົ້າຈະເປັນ OIC ທີນໄອດອລຄົນຕໍ່ໄປ. ຂໍຂອບໃຈ. ຂອບໃຈອ້າຍໂຈໂຈ້ນະ ແລ້ວຂອບໃຈໂຈ້ຢູ່ທາງດ້ານເທິງເວທີຕໍ່ ເພື່ອທີ່ຈະມອບເນາະເປັນທຶນສະໜັບສະໜູນໃຫ້ກັບໂຮງຮຽນໃນຄັ້ງນີ້ ແລະ ຂ້າພະເຈົ້າຂໍອະນຸຍາດຮຽນເຊີນເນາະ ທ່ານອາຈານແມນ ບຸດຕະໂຄດ ຮອງຜູ້ອຳນວຍການໂຮງຮຽນ ມສ ສາລະຄຳ ໃຫ້ກຽດເນາະ ຮັບທຶນສະໜັບສະໜູນໃນຄັ້ງນີ້. ແລະ ພ້ອມກັນນັ້ນເນາະ ກໍຍັງຈະມີເປັນທາງເຄື່ອງດື່ມ OIC ມອບໃຫ້ກັບທາງໂຮງຮຽນກັນນຳອີກ. ແລະ ທຸກຄົນພ້ອມທີ່ຈະໄປເຂົ້າສູ່ການແຂ່ງຂັນຂອງພວກເຮົາແລ້ວຫຼືຍັງ? ການແຂ່ງຂັນຂອງພວກເຮົາໃນມື້ນີ້ ຂໍບອກເລີຍວ່າມີຫຼາຍເຖິງ 12 ນ້ອງນຳກັນເລີຍ. ມີຫຼາກຫຼາຍນ້ອງທີ່ຈະມາໂຊຄວາມສາມາດ ບໍ່ວ່າຈະເປັນທັງການຮ້ອງເພງ, ການເຕັ້ນ ແລະ ການສະແດງກັນນຳອີກ. ນ້ອງມີຊື່ວ່າ ທ້າວ ຈັນທະພອນ ສໍພາບມີໄຊ ອາຍຸ 16 ປີ ມາຈາກຫ້ອງ 51. ມື້ນີ້ຄວາມສາມາດພິເສດທີ່ນ້ອງຈະນຳມາໂຊແມ່ນຮ້ອງເພງ. ເພງທີ່ເລືອກມາຮ້ອງນ້ອງແມ່ນ ຮັກພຽງນາງ. ນ້ອງມີແບບໄອດອລເປັນອ້າຍໂຈໂຈ້ ມິຣາໂຄ ເຊິ່ງນ້ອງເຫັນລາວຄົບເວີເພງນີ້ແລ້ວນ້ອງນຳມາຮ້ອງຕາມລາວ. ລາວມາໄດ້ ລາວເປັນກຳມະການໄດ້ ລາວມາ ອໍ ວ່າຈະຮັກພຽງນາງ ຮັກນາງຕະຫຼອດໄປ ສຸດຫົວໃຈຂອງອ້າຍມີແຕ່ນາງ ຈາກວັນນີ້ຊົ່ວນິລັນ ຈະຮັກຊື່ຕົງທຸກຢ່າງ ບໍ່ມີທາງທີ່ອ້າຍຈະປ່ຽນໃຈ. ຂໍສຽງດັງໃຫ້ກັບໝາຍເລກ 3 ເນາະ ນ້ອງຈັນທະພອນ. ຂອບໃຈ. ຈາກທາງຄະນະກຳມະການເຮົາມີຄຳເຫັນວ່າແນວໃດເນາະ? ອ້າຍຂໍຖາມ ເປັນຫຍັງນ້ອງຄືເລືອກເພງນີ້ມາຮ້ອງ? ຍ້ອນວ່ານ້ອງມີໄອດອລເປັນອ້າຍໂຈໂຈ້ ມິຣາໂຄ ນ້ອງເຫັນລາວໂຄເວີເພງນີ້ 3 ປີກ່ອນແລ້ວ ແລ້ວນ້ອງຢາກຮ້ອງເພງຕາມລາວ. ຂອບໃຈຫຼາຍເນາະທີ່ຕິດຕາມອ້າຍໂຈ້ ແລ້ວກະຂອບໃຈທີ່ເອົາເພງຮັກເພງແນວມາຮ້ອງເນາະ ອ້າຍເອົາມາຮ້ອງໃໝ່ ກະຖືວ່າໂດຍລວມແລ້ວກໍຖືວ່າດີເນາະ ແລ້ວກໍມີຄວາມຕັ້ງໃຈທີ່ຈະຮ້ອງ ແລ້ວກະສິ່ງທີ່ສຳຄັນກໍຄືວ່າເລື່ອງສຽງຢາກໃຫ້ປັບປຸງອີກໜ້ອຍໜຶ່ງ ແຕ່ວ່າເລື່ອງໜ້າຕາຫັ້ນໂອເຄລະ ຖືວ່າໂຕໜ້າຕາດີເລີຍແຫຼະ ເປັນນັກຮ້ອງໄດ້ເນາະ ມີແຕ່ວ່າພະຍາຍາມຕໍ່ໄປ ແລ້ວກະອ້າຍເປັນກຳລັງໃຈໃຫ້ ຂອບໃຈຫຼາຍ. ໂດຍ ຂອບໃຈ. ເຈນນີ້ ມື້ນັ້ນແຫຼະ ເຂົ້າໄປທີ່ໂຮງອາຫານ ເຂົາເຫັນໄອ້ເຈກັບເຂົ້າຫອມຈູ່ຈີ່ກັນຢູ່ແຫຼະ ເພິ່ນໂອເຄບໍ່ລະ? ໄອ້ເຈກັບໃຜເກາະ? ເຂົ້າຫອມ. ເຂົ້າຫອມ? ແມ່ນ. ຜູ້ທີ່ລາວອັນແອບແບ້ວແອບແບ້ວຫັ້ນຫວາ? ແມ່ນ ທີ່ເຂົ້າຫອມແອບແບ້ວຫັ້ນແຫຼະ. ລາວໄປຈູ່ຈີ່ກັນຢູ່ໂຮງອາຫານ? ແມ່ນ ມື້ນັ້ນເຂົາໄປເຫັນ ເຂົາເຫັນຕໍ່ຕາສອງຕາເຂົາເລີຍໃດ໋. ໄອ້ເຈ ເຂົາບໍ່ຍອມນະ ໄອ້ເຈນີ້ ເພິ່ນຕ້ອງຈັດການແລ້ວແຫຼະ. ບຸນມີ ເຂົາບໍ່ໄດ້ຍອມເດ້ ເພິ່ນຕ້ອງໄປສືບມາໃຫ້ເຂົາ. ໂອເຄ ຂະໜາດນະ ເຈົ້າຊາຍຍັງຕ້ອງນົບເຂົາ. ເພິ່ນຕ້ອງຈັດການເຂົ້າຫອມໃຫ້ເຂົາ. ໂອເຄ ດຽວເຂົາຈັດການເຂົ້າຫອມ ມຶງຕາຍແທ້ເຂົ້າຫອມ. ປ້າ ບຸນມີ ເຂົານີ້ຮູ້ສຶກວ່າເພິ່ນຊິຈັດການເຂົ້າຫອມນະ ເຂົາຮູ້ສຶກວ່າເພິ່ນກຽດແຄ້ນເຂົ້າຫອມຫຼາຍກວ່າເຂົາອີກເດ້ນີ້. ບໍ່ ເຂົາບໍ່ມີພິລຸດອີ່ຫຍັງຊ້ຳ ເຂົາກໍແກ້ແຄ້ນເພື່ອເພິ່ນຊື່ໆ. ຕອນແລກບໍ່ໄດ້ຄິດຫຍັງກັບເຂົ້າຫອມເດ້ ແຕ່ຕອນນີ້ເລີ່ມຄິດຫຍັງກັບບຸນມີລະ ມັນແອບມັກແຟນຂ້ອຍບໍ່ວະ? ບໍ່ ໂອ້ຍ ເຈນນີ້ເປັນໝູ່ກັນມາຈັກກີ່ປີ ເຂົາຊິມາຄິດອີ່ຫຍັງກັບໄອ້ເຈ. ເຊື່ອໄດ້ບໍ່ນີ້? ເຊື່ອໄດ້ ເອົາພາບເຈົ້າແມ່ສີເມືອງມາໂລດ ເຂົາຮັບປະກັນ. ເຈົ້າແມ່ສີເມືອງກໍມາເນາະຕອນນີ້. ແມ່ນ. ໂອເຄ ໂອເຄ ຈັ່ງໃດກໍໄປຈັດການໃຫ້ເຂົາເດີ ເຂົ້າຫອມຫັ້ນນະ. ຢູ່ແລ້ວ ດຽວເຂົາໄປກ່ອນເດີ ເຈນນີ້ ໄປກ່ອນ. ຮີບໄປ ຮີບໄປ ຫຍຸມຫົວເລີຍ. When I held you again, how could we ever just be friends? I would rather die than let you go. Juliet, your Romeo. How I heard you say I would never fall in love again until I found her. I say I would never fall in love since you I fall into. I was lost up in the darkness, but then I found her. I found you. ຕອນນີ້ເຈົ້າເປັນຈັ່ງໃດ? ຫົວໃຈດວງນີ້ຍັງຄິດເຖິງ ຂ້ອຍຄິດເຖິງເຈົ້າອອນໃນ ເຖິງຢູ່ຫ່າງໄກຄົນລະຟ້າ ຂ້ອຍຄິດເຖິງເຈົ້າ ຮູ້ບໍ່ ທຸກຄຳສັນຍາທີ່ເຈົ້າໄດ້ເຄີຍໃຫ້ໄວ້ ແຕ່ຕອນນີ້ບໍ່ເໝືອນເດີມ. ຂອບໃຈ. Shades on your eyes and your ears so wide that you can't even have a good time. Everybody look to the left, everybody look to the right. Can you feel that? Yeah, we play with love tonight. It's not about the money, money, money. We don't need stop me, yeah. Ride me, don't stop me. You should be in trouble. Dating your body, yeah. Gotta get dark milk chocolate. You should be famous. Movies like Annihilation. You know I've been the best man. Back keep flowing, and the gas keep going. ນ້ອງໂອນີ ໝາຍເລກ 10 ເນາະ. ກ່ອນອື່ນກໍຂໍຊົມເຊີຍເນາະ ຖືວ່າຮ້ອງ ຫຼິ້ນດົນຕີ ແລ້ວກໍເຕັ້ນໄດ້ເນາະ ຖືວ່າໄປໄກໄດ້ ແຕ່ວ່າກໍຢາກໃຫ້ເພີ່ມເນາະ ເລື່ອງທັກສະເນາະ ແຕ່ລະຢ່າງເຂົ້າຕື່ມ ຄືການຮ້ອງເນາະ ມັນເປັນເພງ ຢາກໃຫ້ມ່ວນໄປກັບເພງຂຶ້ນຕື່ມອີກຫັ້ນນະເນາະ. ເຈົ້າ ຂໍຂອບໃຈ. ສຳລັບອ້າຍໂຈ້ກໍຄິດວ່າອ້າຍໂຈ້ກໍຊ່ວຍໄດ້ເມື່ອກີ້ນີ້ເນາະ ຮ້ອງຜິດຄີນະ. ອ້າຍຄິດວ່າຈິງໆແລ້ວຖ້າມີທັກສະດ້ານໃດດ້ານໜຶ່ງກໍພໍແລ້ວ. ມັນບໍ່ໄດ້ໝາຍຄວາມວ່າເຮົາຫຼິ້ນອາຄູເລເລ່ເປັນ ເຮົາຮ້ອງເພງໄດ້ ແລ້ວກໍເຮົາເຕັ້ນ ມັນຈະເຮັດໃຫ້ເຮົາຄະແນນສູງຂຶ້ນຫັ້ນນະ. ອ້າຍຄິດວ່ານ້ອງເຕັ້ນເກັ່ງ ແຕ່ເຕັ້ນໄດ້ດີ ໜ້າຈະມາທາງເຕັ້ນຫຼັກໆ ຫຼືວ່າເລືອກອັນໃດອັນໜຶ່ງເປັນພິເສດ ໃຫ້ຮູ້ໄວ້ວ່າ ເຮົາເລືອກອັນໃດອັນໜຶ່ງ ແລ້ວເຮົາໄປສຸດອັນໃດອັນໜຶ່ງ ແລ້ວເຮົາຈະເກັ່ງ. ສ່ວນເລື່ອງອື່ນໆຈະເປັນຕົວຮອງໆລົງມາປະມານນັ້ນເນາະ. ອັນນີ້ຝາກໄວ້ ຂອບໃຈຫຼາຍ. ຂອບໃຈ. Follow the dream ຂ້ອຍຈະທຳຕາມຄວາມຝັນ Let's be the one ເພື່ອໄປຢືນຢູ່ຈຸດນັ້ນ Let's take a chance ຈະບໍ່ເຮັດໃຫ້ຜິດຫວັງ This is my time to be the one. ໂດຍ ສະບາຍດີ ນ້ອງຊື່ວ່າ ປັອກກີ້ ໄຊສົມແພງ ອາຍຸ 16 ປີ ຢູ່ໂຮງຮຽນ ມສ ສາລະຄຳ. ຄວາມສາມາດພິເສດທີ່ນ້ອງເລືອກມາແມ່ນເຕັ້ນ. ເຫດຜົນທີ່ນ້ອງເລືອກການເຕັ້ນ ແລະ ມັກການເຕັ້ນ ເພາະວ່ານ້ອງເບິ່ງເຄປັອບ ຕິດຕາມເຄປັອບ ນ້ອງມີເຂົາເຈົ້າເປັນໄອດອລ ຮູ້ສຶກວ່າຢາກມີແຟນຄລັບ ຢາກມີຄົນທີ່ຮັກເຮົາຫຼາຍໆ ຈັ່ງຊັ້ນ. ໂດຍ ຈຸດປະສົງທີ່ນ້ອງລົງສະໝັກກໍເພາະວ່າຢາກຫາປະສົບການໃໝ່ໆ ແລ້ວກະຄວາມຈິງກະຢາກຢູ່ໃນວົງການບັນເທີງ ມັກການໄດ້ອອກກ້ອງ ແຕ່ກະນ້ອງກໍບໍ່ຄ່ອຍມີຄວາມແບບ ຄວາມກ້າສະແດງອອກຫຼາຍປານໃດ ແຕ່ນ້ອງກໍມັກທີ່ໄດ້ຢູ່ໜ້າກ້ອງ. ໂດຍ ຄວາມຝັນ ແລະ ສິ່ງທີ່ຢາກເປັນໃນອະນາຄົດແມ່ນຢາກເປັນນັກສະແດງ ເພາະວ່າມັກ. ໂດຍ ເປັນຫຍັງຈຶ່ງມັກ ເປັນຫຍັງຈຶ່ງຢາກເປັນນັກສະແດງ? ຮູ້ສຶກວ່າເຮົາມັກທີ່ເອັນເຕີເທນຄົນອື່ນ ແລະ ເວລາຄົນອື່ນຍິ້ມ ເຮົາກໍມີຄວາມສຸກໄປນຳ. ໂດຍ ຢ່າລືມເປັນກຳລັງໃຈໃຫ້ປັອກກີ້ແດ່ເດີ ປັອກກີ້ຈະເຮັດໃຫ້ເຕັມທີ່ທີ່ສຸດເລີຍ. ຂອບໃຈ. Yeah, it's so bad, it's good. 난 그 맘을 좀 봐야겠어. Narcissistic, my god, I love it. 서로를 비춘 밤. 아름다운 까만 눈빛 더 빠져 깊이. 숨 참고 let's stay. 어서 와서 love dive. A perfect sacrifice. Yeah. 숨 참고 love dive. I'm gonna pack my things and leave you behind. This feeling on and I know that I made up my mind. I hope you feel what I felt when you shattered my soul. 'Cause you are gone and I'm a fool. So please let me go. ເມື່ອກີ້ທີມງານບອກມາວ່າຜູ້ກຳກັບຊູໂມ່ຢາກເຫັນນ້ອງສະແດງກັບອ້າຍເຊີ. ໂອ້ ອ້າຍເຊີຂຶ້ນໄປລອງສະແດງນຳນ້ອງບາດໜຶ່ງແດ່ ອ້າຍເຊີເນາະ. ຂໍສຽງດັງໆໃຫ້ກັບອ້າຍເຊີຈາກ Oh My 4 The Series. ດຽວລົບກວນໃຫ້ອ້າຍໂຈໂຈ້ເປັນຄົນຕັ້ງໂຈດໃຫ້ກັບນ້ອງໆເນາະ. ສະບາຍດີ. ໂດຍ ສະບາຍດີ. ບໍ່ໄດ້ຍາກ ມີແຕ່ວ່ານ້ອງຫັ້ນນະແອບຮັກເຊີນະມາ 3 ປີລະ. ມື້ນີ້ນ້ອງຕ້ອງສາລະພາບຮັກກັບລາວ ເຮັດຈັ່ງໃດກໍໄດ້ໃຫ້ລາວຮັກເຈົ້າຄືນ. ອ້າຍເຊີ ມື້ນີ້ນ້ອງມາຫາຊ້າ ຂໍໂທດໄດ້ບໍ່? ນ້ອງເອົາອັນນີ້ມາງໍ້ນຳ OEC ນີ້ນາ ເຊົາຄຽດໃຫ້ນ້ອງຊາ. ເປັນຫຍັງຄືມາຊ້າ? ນ້ອງໄປແບບ ນ້ອງຄິດຢູ່ວ່ານ້ອງຊິສາລະພາບຮັກກັບຄົນທີ່ນ້ອງແອບຮັກຈັ່ງໃດດີ? ສາລະພາບຮັກກັບຄົນທີ່ນ້ອງແອບມັກ? ແມ່ນ ແຕ່ຕອນນີ້ລາວຍັງບໍ່ຮູ້ໂຕຊ້ຳວ່ານ້ອງແອບມັກລາວ. ແລ້ວນ້ອງມາຖາມອ້າຍເຮັດຫຍັງ? ນ້ອງກໍໄປຖາມຄົນອື່ນໄດ້ໄໝ? ນ້ອງວ່ານ້ອງຊິເອົາໂອອິຊິກຣີນທີໃຫ້ຄົນທີ່ນ້ອງແອບມັກ ແຕ່ບໍ່ຮູ້ລາວຊິຮັບບໍ່. ວ່າແຕ່ອ້າຍເຊີຊິຮັບບໍ່? ເປັນຫຍັງອ້າຍຕ້ອງຮັບ? ກໍຄົນທີ່ນ້ອງແອບມັກແມ່ນອ້າຍຫັ້ນເດ. ບໍ່ຮັບຂອງນ້ອງແທ້ຫວາ? ນ້ອງອຸດສ່າມາໃຫ້ເລີຍໃດ໋. ຮັບຊະ. ນ້ອງໜ້າຮັກຈັ່ງຊີ້ ເປັນຫຍັງອ້າຍຊິບໍ່ຮັບ? ໃນທີ່ສຸດກໍໄດ້ໃຈອ້າຍເຊີໄປນັ້ນເອງ. ຄັກຫຼາຍ ຄັກຫຼາຍນະ ຄະນະກຳມະການເພິ່ນບອກວ່າແບບນີ້. ຂອບໃຈເຊີຈາກ ໂອໄມໂຟນ ແລະ ຂອບໃຈຫຼາຍກັບນ້ອງປອກໝາຍເລກ 7. ຢ່າສູ່ໄປຊື້ໂອອິຊິໃຫ້ໃຜໂລເລເດີ. ຮູ້ສຶກຈັ່ງໃດທີ່ຫຼັງຈາກໂຊແລ້ວໃນມື້ນີ້ທີ່ເຮົາໄປໂຊຄົບຄວາມສາມາດຄົບເຄື່ອງເລີຍ? ຮູ້ສຶກຕື່ນເຕັ້ນ ແລະ ກໍດີໃຈແຮງເລີຍ. ໂດຍ ກຳມະການໄດ້ໃຫ້ຄຳຕິຊົມຫຍັງນ້ອງແດ່? ກຳມະການກໍມີແຕ່ບອກວ່າໃຫ້ສະແດງຄວາມສາມາດອື່ນໆໃຫ້ເບິ່ງ ແຕ່ນ້ອງກໍຮູ້ສຶກວ່າມັນແປກໃໝ່ດີສຳລັບນ້ອງຄືກັນ ເພາະວ່ານ້ອງບໍ່ເຄີຍໂຊຄວາມການຮ້ອງໃຫ້ໃຜຟັງ ເພາະວ່ານ້ອງບໍ່ໝັ້ນໃຈໃນການຮ້ອງຂອງນ້ອງ. ແລ້ວຄິດວ່າຖ້າຫາກວ່າໄດ້ເຂົ້າຮອບໄປ ການຮ້ອງນີ້ຊິສາມາດພັດທະນາຂຶ້ນອີກໄດ້ບໍ່? ຕ້ອງພັດທະນາໄດ້ແນ່ນອນຢູ່ແລ້ວ ໂດຍ ເພາະວ່ານ້ອງກໍຕ້ອງຝຶກຝົນ ແລະ ເຮັດໃຫ້ເຕັມທີ່ທີ່ສຸດ. ໂດຍ ແລະ ລາຍຊື່ທີ່ກຳລັງຈະປະກາດຕໍ່ໄປນີ້ ນັ້ນຄືລາຍຊື່ຂອງສອງນ້ອງ ທີ່ຈະໄດ້ຜ່ານເຂົ້າສູ່ຮອບຕໍ່ໄປ. ໝາຍເລກໃດ? ໝາຍເລກໃດ? ຂໍສະແດງຄວາມຍິນດີກັບນ້ອງຈັນທະພອນ. ເຊີນທາງດ້ານໜ້າເລີຍເນາະ. ແລະ ນ້ອງແພັດຕີ້ ວິມາລາ. ແລະ ເນື່ອງຈາກວ່າເຮົາມີຜູ້ທີ່ມີຄວາມສາມາດຫຼາຍກວ່າສອງນ້ອງທີ່ຈະໄດ້ຜ່ານເຂົ້າໄປ, ຕອນນີ້ໂຮງຮຽນເຮົາມີເຖິງສາມນ້ອງນຳກັນເລີຍ. ແລະ ອີກໜຶ່ງນ້ອງສຸດທ້າຍຈະແມ່ນໃຜ? ຈະແມ່ນໃຜ? ແມ່ນໃຜ? ແມ່ນແລ້ວເນາະ ນ້ອງປັອກກີ້. ຂໍສະແດງຄວາມຍິນດີກັບຕອນນີ້ທັງສາມນ້ອງທີ່ໄດ້ຜ່ານເຂົ້າຮອບຕໍ່ໄປ ຈະໄດ້ໄປຊິງເງິນລາງວັນ 100 ລ້ານກີບ ຈາກໂຄງການ ໂອອິຊິ ທີນ ໄອດອລ. ໂດຍ ແລະ ນີ້ກໍຄືໂຕແທນຈາກໂຮງຮຽນ ມສ ສາລະຄຳນັ້ນເອງ, ເຊິ່ງວ່າໂຮງຮຽນນີ້ເຮົາໄດ້ໂຕແທນທັງສາມຄົນເລີຍ. ໂດຍ ສະບາຍດີ. ຮູ້ສຶກຈັ່ງໃດທີ່ໄດ້ເປັນໂຕແທນຂອງໂຮງຮຽນ? ໂດຍ ນ້ອງຮູ້ສຶກຕື່ນເຕັ້ນ ແລະ ດີໃຈຫຼາຍ ເພາະວ່ານີ້ເປັນຄັ້ງແລກຂອງການປະກວດເນາະ, ຫາແຕ່ເຄີຍປະກວດຄັ້ງແລກກະຕິດ ແລ້ວກໍຮູ້ສຶກຕື່ນເຕັ້ນ ແລະ ດີໃຈຫຼາຍ. ກໍຄືທີ່ປັອກກີ້ວ່າແຫຼະ ມັນກໍເປັນການປະກວດຄັ້ງແລກ ເຮົາດີໃຈ ແລະ ຕື່ນເຕັ້ນຫຼາຍ. ນ້ອງກໍມີຄວາມຮູ້ສຶກດີໃຈ ແລະ ຕື່ນເຕັ້ນຫຼາຍທີ່ໄດ້ຂຶ້ນມາສະແດງມື້ນີ້ ແບບຕື່ນເຕັ້ນສຸດໆເລີຍມື້ນີ້. ແລ້ວນ້ອງໆຄິດວ່ານ້ອງໆຜ່ານເຂົ້າຮອບນີ້ໄປ ນ້ອງໆຈະສາມາດພັດທະນາຄວາມຮູ້ຄວາມສາມາດຂອງຕົວເອງໃນດ້ານໃດໄດ້ອີກແດ່? ໂດຍສຳລັບຕົວນ້ອງ ນ້ອງວ່ານ້ອງຈະພັດທະນາທຸກໆດ້ານ, ຈະພະຍາຍາມທຸກໆດ້ານ ເພື່ອໃຫ້ເປັນໄອດອລທີ່ດີທີ່ສຸດ. ໂດຍ ນ້ອງຄິດວ່ານ້ອງຈະພັດທະນາທັງຫຼາຍໆດ້ານ ຢ່າງທາງດ້ານການເຕັ້ນ ແລະ ອື່ນໆ ທີ່ສາມາດນຳຂຶ້ນມາໂຊໄດ້, ກະຊິພັດທະນາໃຫ້ດີທີ່ສຸດເທົ່າທີ່ຈະເຮັດໄດ້. ນ້ອງເອງກໍຈະພັດທະນາດ້ານການຮ້ອງເພງແບບປະເພດອື່ນໆ ແນວສະຕິງ ແນວຍຸກໃໝ່. ຢ່າລືມເປັນກຳລັງໃຈໃຫ້ພວກເຮົາທຸກຄົນນຳເດີ. ຂໍກຳລັງໃຈຈາກທຸກຄົນອີ່ຫຼີ. ຂໍຂອບໃຈ. ຂໍສະແດງຄວາມຍິນດີກັບນ້ອງໆທັງ 14 ຄົນ ທີ່ໄດ້ຜ່ານເຂົ້າຮອບຈາກຫ້າໂຮງຮຽນ ແລະ ອີພີຕໍ່ໄປ ພວກເຮົາຈະພາທຸກຄົນໄປຕະລຸຍທີ່ພາກເໜືອ ແລະ ພາກໃຕ້ ເພື່ອເຟ້ນຫານ້ອງໆຕົວແທນຂອງໂຮງຮຽນ ເພື່ອເຂົ້າຮ່ວມແຂ່ງຂັນໃນຮອບຕໍ່ໄປ. ຢ່າລືມຕິດຕາມຊົມກັບລາຍການ ໂອອິຊິ ທີນ ໄອດອລ. Don't act like you forgot. Bitch better have my money. It's you, you're my love, my life, my baby.